ເອົາ ກາບທັກທາຍສະບາຍດີເບິດສູ່ຜູ້ທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອິດສະຫຼະພາເລາະ ມາເລາະຢູ່ປ່າຄືເກົ່າທຸກຄົນເອີຍ ມາພັກຜ່ອນ ຫາກິນເຂົ້າປ່າກ່ອນ ຈັກຄືນສອງຄືນ ກຳລັງຂຶ້ນມາເດ້ ໄປເບິ່ງຕົ້ນໝາກປາງ ຈັກຊິສຸກຫຼືບໍ່ ຫຼືວ່າເບິດແລ້ວກໍບໍ່ຈັກ ນີ້ກໍບໍ່ຮູ້ ຍັງບໍ່ດົນ ຍັງອີກປະມານ 200-300 ແມັດ ຄືຊິຮອດນີ້ ໄປຕິດຕາມກັນທຸກຄົນ. ເພື່ອຊິມາຮອດພູນີ້ກໍດົນເຕີບ ຄົນໃຊ້ເວລາຢູ່ 2 ຊົ່ວໂມງ. ນີ້ເຮົາກຳລັງຂຶ້ນຕາມຮ່ອງເນາະ ເຮົາຊິຂຶ້ນໄປເບິ່ງຕົ້ນໝາກປາງເທິງ ຄັນສຸກ ຫຼືວ່າເຮົາກໍຊິນອນຢູ່ຫັ້ນເລີຍ ພັກຜ່ອນ ເຮົາຊິປົກຢູ່ຫັ້ນເລີຍເນາະ. ນີ້ເຮົາຊິເລາະຂຶ້ນຕາມຮ່ອງເລີຍ. ຊ່ວງນີ້ກໍໃບໄມ້ແຫ້ງຫຼາຍ ໃບໄມ້ຫຼົ່ນຍ່າງຄຸເຄຍຄຸເຄຍຢູ່. ຂຶ້ນເບິ່ງໂນ້ນນີ້ ນີ້ຂຶ້ນໂນ້ນນີ້ກ່ອນ ມາສັງເກດເບິ່ງໃໝ່ ຢ້ານບໍ່ຈື່. ນີ້ ເຮົາມາຮອດຕົ້ນໝາກປາງນີ້ ໂອ້ ຢູ່ເທິງ ແຕ່ວ່າແນມເບິ່ງຢູ່ຕົ້ນນີ້ບໍ່ມີທຸກຄົນເລີຍ. ເຮົາຊິເຂົ້າໄປເບິ່ງຢູ່ເຫງົາມັນ ນີ້ເຫງົາມັນ ເຮົາຊິເຂົ້າໄປເບິ່ງຢູ່ນີ້ ຄັນມັນມີຢູ່ເຫງົາໃຄຢູ່ ຫາວ່າສັດເຂົ້າກິນຍາມມື້ແລງ ຄັນມັນວ່າສັດເຂົ້າກິນຍາມມື້ແລງ ເຮົາຊິພົກຢູ່ນີ້ເລີຍມື້ແລງນີ້. ທຳເລນີ້ກໍຄັກຢູ່ໃດ໋ ມັນເປັນດົງຢູ່ເທິງ ມີແຕ່ດົງໝົດນີ້ ມີແຕ່ດົງຊາຍນີ້ ນີ້ຈະເປັນຮ່ອງຫ້ວຍຕົວນີ້. ນີ້ ມີຢູ່ທຸກຄົນເລີຍ ສັດ ມີສັດເຂົາກິນຢູ່ ເພາະມັນຫຼອນກິນ ເຫັນແຕ່ໃນມັນ ໃນມັນກໍເຫັນຕົວນີ້ໝາກໜຶ່ງນີ້ ນີ້ເດ້ຕົ້ນໝາກປາງນີ້ ນີ້ ເທິງ ຂຶ້ນແຮນຄວາມສູງ ນີ້ເດ້ ນີ້ ນີ້ ຄືຊິແມ່ນກະຮອກກິນຕອນແລງ.